ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງທຸກທ່ານເຂົ້າສູ່ລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າ. ຊຶ່ງພີ່ນ້ອງ ທີ່ຜ່ານມາພີ່ນ້ອງໄດ້ຟັງກ່ຽວກັບການເທດໃນຫົວຂໍ້ຕ່າງໆຢູ່ໃນລາຍການນີ້, ແຕ່ຊຸດນີ້ພວກຂ້ານ້ອຍຈະໄດ້ຮັບໃຊ້ພະເຈົ້າ, ຮັບໃຊ້ພີ່ນ້ອງກ່ຽວກັບເລື່ອງການສອນເນາະ ຢູ່ໃນພະຄຳຂອງພະເຈົ້າ, ຢູ່ໃນພະຄຳ 1 ຕີໂມທຽວ ໃນແຕ່ລະບົດແຕ່ລະຂໍ້ໄປ. ດັ່ງນັ້ນ ໂອກາດຕໍ່ໄປນີ້ ຂ້ານ້ອຍ ແລະ ທີມງານຜູ້ຮັບໃຊ້ພະເຈົ້າ ກໍຈະໄດ້ນຳສະເໜີກ່ຽວຂ້ອງກັບເລື່ອງນີ້ ເພື່ອຊິເປັນພື້ນຖານສຳຄັນກ່ຽວກັບຫຼັກຄວາມເຊື່ອ ແລະ ກ່ຽວກັບພື້ນຖານແນວທາງໃນການຮັບໃຊ້ພະເຈົ້າຮ່ວມກັນ. ດັ່ງນັ້ນ ໂອກາດຕໍ່ໄປນີ້ກໍຈະນຳຖ້ອຍຄຳຂອງພະເຈົ້າມາເຖິງທ່ານທັງຫຼາຍ ຢູ່ໃນ 1 ຕີໂມທຽວ ບົດທີ 1 ບົດທີ 1 ຢູ່ໃນຂໍ້ທີ 1 ເຖິງຂໍ້ທີ 2 ຊຶ່ງກ່ຽວຂ້ອງກັບປະຫວັດຄວາມເປັນມາ ກ່ຽວກັບຜູ້ຂຽນຜູ້ຮັບເນາະ ແລະ ມີຄວາມໝາຍຄວາມສຳຄັນແນວໃດ. ດັ່ງນັ້ນ ໂອກາດຕໍ່ໄປນີ້ ເຮົາຈະອ່ານພະຄຳຂອງພະເຈົ້ານຳກັນ. ຈາກໂປໂລອັກຄະສາວົກຂອງອົງພະເຢຊູຄຣິດເຈົ້າ, ຕາມຄຳສັ່ງຂອງພະເຈົ້າ ພະຜູ້ໂຜດຊ່ວຍໃຫ້ພົ້ນຂອງເຮົາທັງຫຼາຍ ແລະ ອົງພະເຢຊູຄຣິດເຈົ້າ ຜູ້ເປັນຄວາມຫວັງຂອງພວກເຮົາ. ເຖິງຕີໂມທຽວລູກແທ້ຂອງເຮົາໃນຄວາມເຊື່ອ, ຂໍພະເຈົ້າ ພະບິດາເຈົ້າ ກັບພະເຢຊູຄຣິດເຈົ້າ ອົງພະຜູ້ເປັນເຈົ້າຂອງພວກເຮົາ, ໂດຍໂຜດປະທານພະຄຸນ, ຄວາມເມດຕາ ແລະ ສັນຕິສຸກແກ່ເຈົ້າເທີ້ນ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າຜູ້ລູກໂມທະນາຂອບຄຸນພະອົງສຳລັບໂອກາດທີ່ດີທີ່ພວກຂ້ານ້ອຍຈະໄດ້ສຶກສາພະຄຳຂອງພະອົງຮ່ວມກັນ. ຂໍພະວິນຍານບໍລິສຸດເຈົ້າຊົງໂຜດຊົງນຳຂ້ານ້ອຍທີ່ຈະກ່າວຖ້ອຍຄຳຂອງພະອົງດ້ວຍຄວາມເຂົ້າໃຈ ແລະ ພີ່ນ້ອງເມື່ອຟັງແລ້ວໃຫ້ເຂົ້າໃຈ ແລະ ຊ່ວຍທີ່ຈະເຊື່ອຟັງຖ້ອຍຄຳຂອງພະອົງໃນພະນາມພະເຢຊູຄຣິດເຈົ້າ. ອາແມນ. ຈາກຄຳພີທີ່ເຮົາໄດ້ອ່ານນີ້ ພີ່ນ້ອງທີ່ຮັກທັງຫຼາຍ, ຊຶ່ງເປັນຫົວເລື່ອງໃນພະຄຳພີຕອນນີ້ ຊຶ່ງເປັນຄຳທັກທາຍເນາະ, ຄຳທັກທາຍຂອງອາຈານໂປໂລ. ດັ່ງນັ້ນ ເຮົາຊິມາເບິ່ງ ພີ່ນ້ອງ ເພື່ອເຮົາຈະເຂົ້າໃຈກ່ຽວກັບເລື່ອງລາວຕ່າງໆໃນພະຄຳຂອງພະເຈົ້າ ແລະ ສິ່ງທີ່ເກີດຂຶ້ນໃນບົດຕໍ່ໆໄປ, ໃນຂໍ້ຕໍ່ໆໄປ, ຈຳເປັນເຮົາຈະຕ້ອງໄດ້ເຂົ້າໃຈປະຫວັດຄວາມເປັນມາ ຫຼືວ່າພື້ນຖານສຳຄັນ ວ່າຜູ້ໃດເປັນຜູ້ຂຽນ, ຜູ້ໃດເປັນຜູ້ຮັບ ແລະ ຕໍ່ຄຣິສຕະຈັກຍຸກແລກ ແລະ ຕໍ່ພວກເຮົາທັງຫຼາຍຄຣິສຕຽນໃນປັດຈຸບັນແນວໃດ. ເມື່ອເຮົາເບິ່ງແລ້ວ ໃນທີ່ນີ້ເຮົາຈະເຫັນໄດ້ຢ່າງຊັດເຈນເນາະ ວ່າອາຈານເປົາໂລນີ້ ຫຼືວ່າອັກຄະສາວົກໂປໂລນີ້ ເພິ່ນໄດ້ແນະນຳເນາະ ເຖິງກ່ຽວຂ້ອງກັບເລື່ອງຜູ້ຂຽນ ແລະ ຜູ້ຮັບ. ຜູ້ຂຽນພະຄຳພີຕອນນີ້ກໍແມ່ນອາຈານເປົາໂລ ຫຼືວ່າອັກຄະສາວົກໂປໂລເປັນຜູ້ຂຽນ, ຜູ້ຮັບກໍແມ່ນຕີໂມທຽວ ແລະ ຜູ້ທີ່ເຊື່ອທັງຫຼາຍ ແລະ ໂດຍສະເພາະແມ່ນຕີໂມທຽວເນາະ. ແຕ່ວ່າພະຄຳຂອງພະເຈົ້າກໍຍັງເປັນປະໂຫຍດກັບຜູ້ນຳສິດຍາພິບານ, ອາຈານ ແລະ ຜູ້ນຳຄຣິສຕະຈັກໃນລຸ້ນຕໍ່ໆມາ. ດັ່ງນັ້ນ ພີ່ນ້ອງທີ່ຮັກ, ເຮົາຊິມາເບິ່ງເນາະ ຢູ່ໃນຂໍ້ທີ 1 ນີ້ ເພິ່ນຈະຂຽນບອກວ່າ ຈາກໂປໂລເນາະ, ເພິ່ນຈະມັກໃຊ້ຄຳນີ້ ຈາກໂປໂລເນາະ, ຊຶ່ງເພິ່ນໃຊ້ເພິ່ນເອງເນາະ, ເພິ່ນຈະບອກເລີຍວ່າເພິ່ນເປັນຜູ້ຂຽນເນາະ. ຊື່ເພິ່ນນີ້ແມ່ນໂປໂລ ໃຊ້ຄຳວ່າເປັນອັກຄະສະທູດ, ອັກຄະສະທູດຂອງພະເຢຊູ ຫຼື ອັກຄະສາວົກອົງພະເຢຊູຄຣິດເຈົ້ານີ້ ຊຶ່ງມີຄວາມໝາຍວ່າພະອົງນີ້ເລືອກແຕ່ງຕັ້ງໂດຍຕົງເນາະ, ແຕກຕ່າງຈາກສາວົກທຳມະດາເນາະ, ເປັນອັກຄະທູດ ເປັນອັກຄະສາວົກ. ແຕ່ວ່າສາວົກຄົນອື່ນໆນີ້ແມ່ນພະອົງເລືອກກ່ອນພະອົງໄປທີ່ໄມ້ກາງແຂນ ຫຼືວ່າໃນຂະນະທີ່ພະອົງເຮັດພັນທະກິດຢູ່ໃນໂລກນີ້. ແຕ່ອາຈານໂປໂລນີ້ແມ່ນຖືກເລືອກພິເສດ, ອັກຄະສາວົກໂປໂລ ພິເສດແນວໃດ? ໝາຍຄວາມວ່າຫຼັງຈາກທີ່ພະອົງນັ້ນໄດ້ຂຶ້ນພະຊົນແລ້ວ, ຫຼັງຈາກພະອົງນັ້ນໄດ້ສະເດັດສູ່ສະຫວັນແລ້ວ. ດັ່ງນັ້ນນີ້ ພີ່ນ້ອງທີ່ຮັກ, ເຮົາຊິເຫັນວ່າ ເພິ່ນຈະໃຊ້ຄຳວ່າ ເພິ່ນເປັນອັກຄະທູດຂອງອົງພະເຢຊູຄຣິດເຈົ້າ, ຊຶ່ງໝາຍເຖິງຜູ້ໄດ້ຮັບມອບໝາຍເນາະ, ຜູ້ໄດ້ຮັບມອບໝາຍໜ້າທີ່ທີ່ສຳຄັນຈາກອົງພະເຢຊູຄຣິດເຈົ້າ ຫຼັງຈາກພະອົງຄືນມາຈາກຄວາມຕາຍ ຫຼືວ່າຟື້ນພະຊົນເນາະ, ຫຼັງຈາກພະອົງໄດ້ຟື້ນພະຊົນ ຫຼືຄືນມາຈາກຄວາມຕາຍເນາະ. ດັ່ງນັ້ນນີ້ ພາລະກິດພິເສດ ຫຼືການມອບໝາຍພິເສດທີ່ອາຈານເປົາໂລໄດ້ຮັບຈາກອົງພະເຢຊູຄຣິດເຈົ້ານີ້ ໃຫ້ເຮັດຫຍັງ? ດັ່ງນັ້ນເຮົາຊິເຫັນວ່າເມື່ອເພິ່ນຂຽນຈົດໝາຍນີ້ ເພິ່ນຈະຢືນຢັນເລີຍ, ຖ້າພີ່ນ້ອງໄປອ່ານຢູ່ໃນ 2 ໂກລິນໂທ ບົດທີ 8 ຂໍ້ທີ 23 ເນາະ, ກໍຈະເຫັນຄວາມໝາຍຊັດເຈນໄປຕື່ມເນາະ ພີ່ນ້ອງ ວ່າເພິ່ນໄດ້ຮັບການແຕ່ງຕັ້ງພິເສດ, ໄດ້ຮັບການເລືອກຕັ້ງພິເສດ ເພື່ອຫຍັງ? ເພື່ອຂຽນຈົດໝາຍນີ້ໄປເຖິງ ຜູ້ຮັບໃຊ້ພະເຈົ້າ, ສິດຍາພິບານ ແລະ ຄຣິສຕະຈັກທັງຫຼາຍ, ຜູ້ນຳທັງຫຼາຍ, ໂດຍສະເພາະຕີໂມທຽວເນາະ ຢູ່ໃນທີ່ນີ້ໂດຍສະເພາະ ຊຶ່ງພະຄຳພີໄດ້ຂຽນວ່າ ຕີໂມທຽວຊຶ່ງເປັນລູກແທ້ຂອງເພິ່ນເນາະ ເຖິງຕີໂມທຽວ ເພິ່ນວ່າລູກແທ້ຂອງເຮົາໃນຄວາມເຊື່ອເນາະ ໝາຍຄວາມເປັນລູກຝ່າຍວິນຍານເນາະ ເພິ່ນຖືວ່າເປັນຄົນໃກ້ຊິດ ເປັນລູກແທ້ໃນຄວາມເຊື່ອ ອາຈານເປົາໂລນີ້ເປັນຜູ້ສ້າງຕີໂມທຽວເນາະ ແລະ ຢູ່ໃນຟີລິບປອຍບົດທີ 2 ຂໍ້ທີ 25 ກໍໄດ້ກ່າວເລັງເຖິງເລື່ອງນີ້ເຊັ່ນດຽວກັນ ພີ່ນ້ອງທີ່ຮັກ. ສະນັ້ນເພິ່ນຂຽນຕອນໃດ? ເປົາໂລນີ້ເພິ່ນຖືວ່າຖືກເອີ້ນໃຫ້ເປັນອັກຄະສາວົກ ຕາມການຊົງເອີ້ນຂອງພະເຈົ້າ ຕາມນ້ຳພະໄທຂອງພະອົງເນາະ. ສະນັ້ນ ພີ່ນ້ອງຊິເຫັນຄວາມແຕກຕ່າງເນາະ ວ່າບັນດາສາວົກ 11 ທ່ານນັ້ນເນາະ ເຮົາກໍມັກເວົ້າວ່າ 12 ທ່ານ ແຕ່ກ່ອນນະແມ່ນຢູດາເນາະ ແຕ່ວ່າປະຕິເສດພະເຢຊູຄຣິດເຈົ້າ. ຄົນທີ່ມາທົດແທນເນາະ ຫຼາຍຄົນກໍວ່າທ່ານອື່ນ ແຕ່ວ່ານັກວິຊາການຫຼາຍຄົນກໍວ່າແມ່ນເປົາໂລນີ້ແຫຼະ ທີ່ວ່າມາທົດແທນ ຈຶ່ງນັບວ່າສາວົກ 12 ຄົນອີກເນາະ. ແຕ່ວ່າເພິ່ນໄດ້ຮັບເລືອກໂດຍຕົງເນາະ ຈາກພະອົງ ຫຼັງຈາກພະອົງຄືນພະຊົນ. ດັ່ງນັ້ນນີ້ ເຮົາຊິເຫັນຢູ່ໃນທີ່ນີ້ ເພິ່ນຖືກເອີ້ນຕາມພະປະສົງ ຕາມນ້ຳພະໄທຂອງພະເຈົ້າ ເພື່ອຮັບໃຊ້ພາລະກິດພິເສດ ເພື່ອປະກາດຂ່າວປະເສີດ ເພື່ອໜູນໃຈສິດຍາພິບານ ເພື່ອໃຫ້ຫຼັກການສຳຄັນໃນການນຳພາຄຣິສຕະຈັກ ພີ່ນ້ອງ. ສະນັ້ນເຮົາຊິເຫັນວ່າອາຈານເປົາໂລໄດ້ຂຽນໄວ້ ບໍ່ວ່າຈະເປັນເລື່ອງຫຼັກຄວາມເຊື່ອເນາະ ຖ້າພີ່ນ້ອງໄປເບິ່ງໃນພະທຳໂລມເນາະ ແລະ ພະຄຳເຫຼັ້ມອື່ນໆກໍຈະເຫັນ ຕະຫຼອດເຖິງຫຼັກການໃນການຮັບໃຊ້. ດັ່ງນັ້ນ ຢູ່ໃນພະຄຳຂອງພະເຈົ້າ 1 ໂກລິນໂທບົດທີ 1 ຂໍ້ທີ 1 ແລະ 2 ໂກລິນໂທບົດທີ 1 ຂໍ້ທີ 1 ໂກໂລຊາຍບົດທີ 1 ຂໍ້ທີ 1 ເນາະ ກໍຈະກ່າວເຖິງກ່ຽວກັບການທີ່ເປົາໂລໄດ້ເອີ້ນຕົວເອງວ່າເປັນອັກຄະສາວົກຂອງພະເຢຊູຄຣິດເຈົ້າ ແລະ ກໍໄດ້ຮັບການຮັບຮອງ ໄດ້ຮັບການຍອມຮັບຈາກພີ່ນ້ອງ ຈາກຜູ້ຮັບໃຊ້ພະເຈົ້າໃນເວລານັ້ນ ແລະ ຈາກນັກວິຊາການໃນປັດຈຸບັນນີ້ ກໍຖືວ່າເປົາໂລນີ້ເປັນບຸກຄົນທີ່ພິເສດເນາະ ໜຶ່ງໃນບັນດາຜູ້ຮັບໃຊ້ພະເຈົ້າ ໜຶ່ງໃນອັກຄະສາວົກຂອງອົງພະເຢຊູຄຣິດເຈົ້າ ພີ່ນ້ອງທີ່ຮັກ. ດັ່ງນັ້ນນີ້ ຕາມຄຳສັ່ງຂອງພະເຢຊູຄຣິດເຈົ້ານີ້ ພະຜູ້ໂຜດຊ່ວຍໃຫ້ພົ້ນຂອງພວກເຮົາທັງຫຼາຍເນາະ. ພະເຢຊູຄຣິດເຈົ້າເປັນຄວາມຫວັງຂອງພວກເຮົາ ເພິ່ນມັກໃຊ້ຄຳນີ້ເນາະ ພີ່ນ້ອງ. ອາຈານເປົາໂລຈະໃຊ້ຄຳວ່າ ອົງພະເຢຊູຄຣິດເຈົ້າ ພະຜູ້ໂຜດໃຫ້ພົ້ນຂອງເຮົາ ຫຼືເປັນຄວາມຫວັງຂອງເຮົາເນາະ. ຄວາມຫວັງແນວໃດເນາະ? ຫວັງ ໜຶ່ງ ມື້ໜຶ່ງເຮົາຈະໄດ້ໄປຢູ່ກັບພະອົງເນາະ ຄວາມຫວັງຂອງເຮົາ ແລະ ຄວາມພົ້ນນີ້ໄດ້ມາໂດຍທາງພະເຢຊູຄຣິດເຈົ້າ ໂດຍການທີ່ພະເຢຊູຄຣິດເຈົ້າໄດ້ຕາຍ ແລະ ຟື້ນພະຊົນເນາະ. ສະນັ້ນ ຜູ້ທີ່ເຊື່ອໃນພະເຢຊູຈຶ່ງຖືກຊຳລະໂດຍພະໂລຫິດ, ຜູ້ທີ່ເຊື່ອໃນພະເຢຊູຈຶ່ງກັບເກີດເປັນລູກຂອງພະເຈົ້າ. ຜູ້ທີ່ເຊື່ອໃນອົງພະເຢຊູຄຣິດເຈົ້າບໍ່ພຽງແຕ່ເກີດເປັນລູກພະເຈົ້າ, ເພິ່ນວ່າເຮົານີ້ເປັນຫຍັງພີ່ນ້ອງ? ເປັນຜູ້ທີ່ມີສ່ວນໃນການຮັບມໍລະດົກ, ເປັນຜູ້ທີ່ມີສ່ວນໃນການຮັບໃຊ້ພະເຈົ້າ. ສະນັ້ນ ພີ່ນ້ອງຊິເຫັນ ຖ້າພີ່ນ້ອງເປີດເບິ່ງຢູ່ໃນພະຄຳຂອງພະເຈົ້າອີກ ຢູ່ໃນ 1 ຕີໂມທຽວບົດທີ 2 ຂໍ້ທີ 3 ເນາະ ກໍຊິເຫັນເລື່ອງກ່ຽວຂ້ອງກັບເລື່ອງນີ້ເຊັ່ນດຽວກັນ ແລະ ບົດທີ 4 ຂໍ້ທີ 10 ແລະ ບົດທີ 3 ຂໍ້ທີ 4 ເນາະ ບົດທີ 3 ຂໍ້ທີ 4 ຊຶ່ງເລັງເຖິງ ແລະ ບອກວ່າພະອົງນີ້ເປັນພະຜູ້ໂຜດໃຫ້ພົ້ນຂອງພວກເຮົາຈິງໆ, ພະອົງເປັນຄວາມຫວັງຂອງພວກເຮົາທັງຫຼາຍ ຜູ້ທີ່ເຊື່ອໃນພະອົງ. ພີ່ນ້ອງທີ່ຮັກທັງຫຼາຍ, ຫຼາຍເທື່ອເຮົາເຊື່ອໃນພະເຢຊູຄຣິດເຈົ້າ, ແຕ່ບາງເທື່ອເຮົາກໍລືມຖານະຂອງເຮົາ, ລືມຖານະຂອງເຮົາວ່າເຮົານີ້ເປັນຜູ້ໄດ້ພົ້ນຈາກບາບກຳ, ຈາກອຳນາດຂອງສິ່ງຊົ່ວຮ້າຍ, ຈາກກິເລດຕັນຫາເນາະ ໂດຍທາງພະເຢຊູຄຣິດເຈົ້າ ແລະ ເຮົາເປັນຜູ້ທີ່ໄດ້ຮັບຄວາມຫວັງພິເສດຈາກພະອົງ. ບໍ່ພຽງແຕ່ຫວັງໃນໂລກນີ້, ແຕ່ເມື່ອຈາກໂລກນີ້ເຮົາກໍຈະໄດ້ໄປຢູ່ກັບພະອົງ ແລະ ຮັບບຳເດັດ, ຮັບມໍລະດົກ. ສະນັ້ນ ພີ່ນ້ອງ ເຮົາຊິມາເບິ່ງວ່າພະອົງນີ້ຢາກໃຫ້ເຮົາໄດ້ຫຍັງແດ່. ອາຈານເປົາໂລເອົານ້ຳພະໄທຂອງພະເຈົ້າມາເປີດເຜີຍເນາະ ຜ່ານການຂຽນຂອງເພິ່ນ, ເພິ່ນໄດ້ຮັບການຊົງດົນໃຈຈາກພະເຈົ້າ. ສະນັ້ນ ໃນບົດທັກທາຍນີ້ ເຮົາຊິເຫັນ ສຳລັບເປົ້າໝາຍໃນການອ່ານຈົດໝາຍສະບັບນີ້ ແມ່ນຢູ່ທີ່ຄຣິສຕະຈັກເອເພໂຊເນາະ, ຄຣິສຕະຈັກເອເພໂຊ ແລະ ຄຣິສຕະຈັກໃນທີ່ຕ່າງໆ ໃນຄຣິສຕະຈັກຍຸກແລກ ແລະ ສືບທອດມາຈົນເຖິງປັດຈຸບັນ. ເພາະສະນັ້ນນີ້ ເຮົາຊິເຫັນວ່າຢູ່ໃນຂໍ້ທີ 2 ໃນບົດທີ 1 ຂໍ້ທີ 2 1 ຕີໂມທຽວ. ຕີໂມທຽວເປັນຜູ້ທຳອິດທີ່ໄດ້ອ່ານຈົດໝາຍນີ້ ໃນຖານະເປັນລູກແທ້ໃນຄວາມເຊື່ອຂອງອາຈານໂປໂລເນາະ. ໝາຍຄວາມວ່າຕີໂມທຽວ ພີ່ນ້ອງ ເປັນຜູ້ຮັບຈົດໝາຍນີ້ທຳອິດເນາະ ແລ້ວກໍເປັນຄົນທີ່ໄດ້ອ່ານເປັນຜູ້ທຳອິດ ແລະ ສົ່ງເຖິງຜູ້ນຳຄຣິສຕະຈັກຕ່າງໆ ແລະ ກໍສົ່ງຕໍ່ມາເຖິງພວກເຮົາຄຣິສຕຽນທັງຫຼາຍປັດຈຸບັນນີ້ ຜູ້ຮັບໃຊ້ທັງຫຼາຍກໍໄດ້ອ່ານຈົດໝາຍນີ້. ເພາະວ່າເຮົາຮູ້ແລ້ວວ່າພະຄຳພີທຸກຕອນນີ້ໄດ້ຮັບການຊົງບັນດົນໃຈຈາກພະເຈົ້າໃນການຂຽນ. ດັ່ງນັ້ນເຮົາຊິມາເບິ່ງນຳກັນເນາະພີ່ນ້ອງ. ເປົາໂລບໍ່ໄດ້ເປັນຜູ້ນຳເນາະ ບໍ່ໄດ້ເປັນຜູ້ນຳຕີໂມທຽວມາຮັບເຊື່ອໃນອົງພະເຢຊູຄຣິດເຈົ້າ ໃນຂໍ້ທີ 2 ແຕ່ເປັນຜູ້ທີ່ໄດ້ນຳຕີໂມທຽວມາສະຖາປະນາໃຫ້ເປັນຜູ້ຮັບໃຊ້ພະເຈົ້າ ຫຼືເປັນຜູ້ສ້າງເນາະ ເປັນຜູ້ສ້າງຕີໂມທຽວ. ແຕ່ຈິງຕີໂມທຽວນີ້ເຊື່ອມາແຕ່ຄອບຄົວເພິ່ນແລ້ວເນາະ ແຕ່ເປົາໂລນີ້ເປັນຜູ້ສ້າງເພິ່ນເນາະພີ່ນ້ອງ ສ້າງໃຫ້ເປັນຜູ້ຮັບໃຊ້ທີ່ເໝາະສົມ ເປັນຜູ້ຮັບໃຊ້ທີ່ມີປະສິດທິພາບ ປະສິດທິຜົນໃນການຮັບໃຊ້ພະເຈົ້າ. ອາຈານເປົາໂລໄດ້ມັກໃຊ້ຄຳທັກທາຍສາມຄຳນີ້ພີ່ນ້ອງ. ໜຶ່ງ ເພິ່ນຈະໃຊ້ຄຳວ່າເນາະ ເພິ່ນມັກໃຊ້ຄຳທັກທາຍກັບພີ່ນ້ອງໃນທີ່ຕ່າງໆ ແລະ ຕີໂມທຽວສະເໝີ. ໜຶ່ງນີ້ພະຄຸນພີ່ນ້ອງ ສອງນີ້ພະກະລຸນາ ສາມສັນຕິສຸກເນາະ. ສາມຄຳນີ້ ພະຄຸນໝາຍຄວາມວ່າຫຍັງ? ພະຄຸນຂອງພະເຈົ້າໝາຍຄວາມວ່າສິ່ງທີ່ເຮົາບໍ່ສົມຄວນໄດ້ຮັບ ແຕ່ພະເຈົ້າເອົາໃຫ້ເຮົາ. ພະກະລຸນາ ພະເມດຕາຂອງພະເຈົ້າມາເຖິງເຮົາທັງຫຼາຍ. ຄວາມເມດຕາກະລຸນາຂອງພະເຈົ້າ ໝາຍຄວາມວ່າພະອົງນີ້ເຫັນເນາະ ຊີວິດຂອງເຮົາທັງຫຼາຍນີ້ມີຄຸນຄ່າ. ພະອົງນັ້ນ ແມ້ວ່າການດຳເນີນຊີວິດຂອງເຮົາອາດບໍ່ໄດ້ສອດຄ່ອງ ແຕ່ພະອົງຍັງພະເມດຕາກະລຸນາເຮົາທັງຫຼາຍ ແລະ ສັນຕິສຸກເນາະ ຢູ່ໃນຈົດໝາຍນີ້ເພິ່ນຊິເຫັນ ເພາະສັນຕິສຸກເປັນສິ່ງສຳຄັນ. ຄົນເຮົານີ້ຖ້າບໍ່ມີສັນຕິສຸກກໍຢູ່ຍາກເນາະ ໃນໂລກນີ້. ຖ້າມີສັນຕິສຸກ ແມ້ບາງຄັ້ງອາດຈະມີຄວາມຍາກລຳບາກ ແຕ່ວ່າສັນຕິສຸກນີ້ແມ່ນສັນຕິສຸກທີ່ມາຈາກພະເຈົ້າ ເຊິ່ງເກີນຄວາມເຂົ້າໃຈເນາະ. ພະຄຳພີບາງຕອນໃຊ້ຄຳວ່າຢ່າງນັ້ນ. ດັ່ງນັ້ນ ພີ່ນ້ອງທັງຫຼາຍ ດູໃນຄຳທັກທາຍຂອງອາຈານເປົາໂລນີ້ ເຮົາຊິເຫັນໃຈຄວາມຫຼັກຢູ່ສາມຢ່າງດ້ວຍກັນເນາະພີ່ນ້ອງ. ນອກເໜືອຈາກເພິ່ນແນະນຳຜູ້ຂຽນຜູ້ຮັບເນາະ ແລ້ວເຮົາຍັງເຫັນວ່າໃຈຄວາມຫຼັກແທ້ໆ ທີ່ເພິ່ນຢາກໃຫ້ເຮົາທັງຫຼາຍນີ້ຈົດຈຳຄຣິສຕຽນ ກໍຄືພະຄຸນ, ພະກະລຸນາ ແລະ ສັນຕິສຸກ ໃຫ້ຢູ່ກັບຄຣິສຕະຈັກ, ຢູ່ກັບຜູ້ທີ່ເຊື່ອ, ຢູ່ກັບຜູ້ນຳ. ຖ້າວ່າຜູ້ນຳ, ສິດຍາພິບານ, ອາຈານ, ຜູ້ຮັບໃຊ້ພະເຈົ້ານີ້ຂາດສັນຕິສຸກແລ້ວ ກໍຄົງຈະຮັບໃຊ້ພະເຈົ້າຍາກເນາະ. ດັ່ງນັ້ນ ພີ່ນ້ອງທັງຫຼາຍ ຢູ່ໃນພະຄຳຂອງພະເຈົ້າ 2 ຕີໂມທຽວ ບົດທີ 1 ຂໍ້ທີ 5, ບົດ 3 ຂໍ້ 5 ແລະ 2 ຕີໂມທຽວ ບົດທີ 1 ຂໍ້ 16 ກໍໄດ້ກ່າວເຖິງສິ່ງເຫຼົ່ານີ້ເຊັ່ນດຽວກັນ ຊຶ່ງອາຈານເປົາໂລໄດ້ເອີ່ຍເຖິງເນາະ. ແລະ ສະນັ້ນ ຢາກໜູນໃຈພີ່ນ້ອງ ແລະ ໜູນໃຈຂ້ານ້ອຍເຊັ່ນດຽວກັນ ໃນຖານະທີ່ເຮົາເປັນຜູ້ຮັບໃຊ້ພະເຈົ້າເນາະ ເຮົາຄວນໃຫ້ຄວາມສຳຄັນເນາະ ກ່ຽວກັບຫຼັກຄວາມເຊື່ອເນາະ ໃຫ້ຄວາມສຳຄັນກ່ຽວກັບຄຳວ່າພະຄຸນ, ພະກະລຸນາ ແລະ ສັນຕິສຸກ ຢູ່ໃນຊີວິດຂອງເຮົາ ດ້ວຍຄວາມເຊື່ອ ດ້ວຍຄວາມເຊື່ອ ພີ່ນ້ອງ. ດັ່ງນັ້ນ ໂອກາດນີ້ ພີ່ນ້ອງທີ່ຮັກທັງຫຼາຍ ໃນຄຳທັກທາຍຂອງອາຈານເປົາໂລນີ້ ຢູ່ໃນພະຄຳ 1 ຕີໂມທຽວ ບົດທີ 1 ຂໍ້ທີ 1 ເຖິງຂໍ້ທີ 2 ນີ້ ມີຄຳສອນ ມີສອງຄຳສອນທີ່ສຳຄັນ ຄືໃຫ້ຫຍັງພີ່ນ້ອງ? ໃຫ້ຮູ້ຈັກເຖິງ ນອກເໜືອຈາກຄຳສຳຄັນແລ້ວ ໃຫ້ຮູ້ຈັກເຖິງຜູ້ຂຽນ ແລະ ຜູ້ຮັບຈົດໝາຍນີ້ ໃຫ້ເຮົາຮູ້ຈັກເຖິງຜູ້ຂຽນ ແລະ ຜູ້ຮັບໃນຈົດໝາຍນີ້ ພີ່ນ້ອງທີ່ຮັກທັງຫຼາຍ. ເຮົາຮູ້ແລ້ວເນາະວ່າຜູ້ຂຽນແມ່ນອາຈານເປົາໂລ, ຜູ້ຮັບແມ່ນຕີໂມທຽວ ແລະ ຄຣິສຕະຈັກຕ່າງໆ ຫຼືວ່າຜູ້ນຳ ແລະ ສືບທອດມາຈົນເຖິງປັດຈຸບັນນີ້. ດັ່ງນັ້ນ ໂອກາດນີ້ເຮົາມີໂອກາດໄດ້ອະທິຖານນຳກັນ ພີ່ນ້ອງ. ພະເຈົ້າພະບິດາ ຜູ້ລູກສັນລະເສີນນະມັດສະການພະອົງ ຜູ້ຊົງເປັນພະເຈົ້າຜູ້ຍິ່ງໃຫຍ່. ຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະເຈົ້າໄດ້ອວຍພອນຖ້ອຍຄຳຂອງພະອົງໃຫ້ເກີດຜົນໃນຊີວິດພວກຂ້ານ້ອຍທັງຫຼາຍທຸກຄົນທີ່ໄດ້ຍິນໄດ້ຟັງຮ່ວມກັນ. ລູກໂມທະນາຂອບຄຸນພະອົງໃນພະນາມເຢຊູຄຣິດເຈົ້າ. ອາເມນ ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ. ຂໍພະເຈົ້າອວຍພອນ.